ນີ້ເນາະ ວິທີເຮັດຫົວຕັດເອັນເນາະ. ເອົາແຫວນຮອງຜ້າເນາະ ແຫວນຮອງຜ້າ ເອັນຜ້າ ກັບໂສ້ລົດຈັກເກົ່າເນາະ ໂສ້ລົດຈັກກັບມາອ້ອມແບບນີ້ ແລ້ວກໍເຊື່ອມ ເຊື່ອມອ້ອມເລີຍຕາມວົງ. ນີ້ຕົວຢ່າງແບບຂ້ອຍເຮັດ ເຊື່ອມປະມານນີ້ໄດ້ຢູ່. ແລ້ວກໍມາເບິ່ງວິທີສອດເອັນໃສ່ ຕອນນຳໄປໃສ່ ເຮົາສອດເອັນໃສ່ໃຫ້ມັນເຄິ່ງກັນ ເຄິ່ງກັນ ເວລາເຮົາຕັດມັນຈັ່ງບໍ່ສັ່ນ ຕັດມັນກໍຊິນິ້ມດີ. ມີຫີນມີໄມ້ກໍບໍ່ຢ້ານ ຕັດຫຼອນເບິດ ໝຸ່ນເບິດ ຫຼອນ ບໍ່ເປືອງເອັນ ງ່າຍ. ວິທີນີ້ງ່າຍ. ນີ້ເຮົາກໍມາສອດເບື້ອງນີ້ອີກ ໃຫ້ມັນເຄິ່ງກັນ. ສຳລັບໃຜມີສວນດິນຫີນເນາະ ເອົາວິທີນີ້ໄປໃຊ້ ບໍ່ເປືອງເອັນ ບໍ່ເມື່ອຍ ບໍ່ແພ້ຈັກອີກ ຕັດສະບາຍ ເບົາດີ ແຮງ ຈັກກໍແຮງ. ນີ້ ຕອນໃສ່ເອັນແລ້ວ